ນິທານເລື່ອງ ລູກນ້ອຍຂີ້ຄ້ານຕື່ນໄປໂຮງຮຽນຕອນເຊົ້າ. ຢູ່ບ້ານນ້ອຍແຫ່ງໜຶ່ງ ມີເດັກຊາຍຜູ້ໜຶ່ງຊື່ວ່າທ້າວແກ້ວ. ທ້າວແກ້ວເປັນເດັກນ້ອຍໜ້າຮັກ ແຕ່ມີນິໄສຂີ້ຄ້ານຕື່ນນອນຕອນເຊົ້າຫຼາຍ. ທຸກໆເຊົ້າ ເວລານົກຈິບໆຮ້ອງ, ຕາເວັນສ່ອງແສງເຂົ້າປ່ອງຢ້ຽມ, ແມ່ຂອງລາວກໍຕ້ອງປຸກແລ້ວປຸກອີກ. ແຕ່ທ້າວແກ້ວກໍຍັງມຸດຜ້າຫຸ້ມຄືເກົ່າ. ທ້າວແກ້ວເອີຍ, ລຸກຕື່ນໄດ້ແລ້ວ, ຈະໄປໂຮງຮຽນສາຍເດີ້, ແມ່ຮ້ອງບອກດ້ວຍສຽງອ່ອນໂຍນ. ທ້າວແກ້ວພຽງແຕ່ບິດຂີ້ຄ້ານແລ້ວຕອບແບບງົງເງວ່າ, ອີກໜ້ອຍໜຶ່ງແມ່, ຂໍນອນຕໍ່ອີກຈັກນາທີ. ແຕ່ອີກໜ້ອຍໜຶ່ງຂອງທ້າວແກ້ວມັກຈະກາຍເປັນຫຼາຍນາທີ, ຈົນບາງຄັ້ງລາວກໍໄປໂຮງຮຽນສາຍ. ເວລາໄປໂຮງຮຽນສາຍ, ທ້າວແກ້ວມັກຈະພາດການຮຽນໃນຕອນຕົ້ນຊົ່ວໂມງ ແລະ ຕ້ອງຟ້າວແລ່ນເຂົ້າຫ້ອງຮຽນດ້ວຍຄວາມອາຍ. ມື້ໜຶ່ງ, ຄູອາຈານໄດ້ສອນວິຊາວິທະຍາສາດກ່ຽວກັບດວງດາວ ແລະ ລະບົບສຸລິຍະ. ທ້າວແກ້ວມັກວິຊານີ້ຫຼາຍ, ແຕ່ມື້ນັ້ນລາວຕື່ນສາຍກວ່າປົກກະຕິ. ເມື່ອລາວໄປຮອດໂຮງຮຽນ, ຄູອາຈານກຳລັງສອນກ່ຽວກັບດາວເຄາະຕ່າງໆແລ້ວ. ທ້າວແກ້ວເສຍໃຈຫຼາຍທີ່ພາດຈຸດສຳຄັນຂອງບົດຮຽນ. ລາວຮູ້ສຶກວ່າຕົນເອງຂາດໂອກາດດີໆ ຍ້ອນຄວາມຂີ້ຄ້ານຂອງຕົນເອງ. ມື້ຕໍ່ມາ, ແມ່ຂອງທ້າວແກ້ວໄດ້ປຸກລາວຄືເກົ່າ. ທ້າວແກ້ວກຳລັງຈະເວົ້າວ່າ ອີກໜ້ອຍໜຶ່ງ, ແຕ່ທັນໃດນັ້ນ ລາວກໍຄິດເຖິງບົດຮຽນວິທະຍາສາດທີ່ພາດໄປ. ລາວລຸກຂຶ້ນນັ່ງທັນທີ, ຖູຕາ ແລ້ວເວົ້າວ່າ, ແມ່, ລູກຕື່ນແລ້ວ, ລູກຈະບໍ່ນອນຂີ້ຄ້ານອີກແລ້ວ. ຕັ້ງແຕ່ນັ້ນມາ, ທ້າວແກ້ວກໍພະຍາຍາມຕື່ນນອນໃຫ້ເຊົ້າຂຶ້ນ. ລາວໄດ້ຮຽນຮູ້ວ່າ ການຕື່ນແຕ່ເຊົ້າບໍ່ພຽງແຕ່ເຮັດໃຫ້ລາວບໍ່ໄປໂຮງຮຽນສາຍ, ແຕ່ຍັງເຮັດໃຫ້ລາວມີເວລາເຮັດກິດຈະກຳຕ່າງໆກ່ອນໄປໂຮງຮຽນ, ເຊັ່ນ ກິນເຂົ້າເຊົ້າຢ່າງສະບາຍ, ກວດກາບົດຮຽນ ຫຼືແມ່ນກະຫຼິ້ນໜ້ອຍໜຶ່ງ. ທ້າວແກ້ວກາຍເປັນເດັກນ້ອຍທີ່ຕື່ນເຊົ້າ ແລະ ກະຕືລືລົ້ນຫຼາຍຂຶ້ນ. ນິທານເລື່ອງ ທ້າວແກ້ວຂີ້ຄ້ານຕື່ນໄປໂຮງຮຽນຕອນເຊົ້າ ສອນໃຫ້ເຮົາຮູ້ວ່າ ຄວາມຂີ້ຄ້ານສາມາດເຮັດໃຫ້ເຮົາພາດໂອກາດດີໆ. ທ້າວແກ້ວພາດບົດຮຽນສຳຄັນຍ້ອນຄວາມຂີ້ຄ້ານຕື່ນສາຍ. ຊີວິດຄົນເຮົາກໍຄືກັນ, ຖ້າເຮົາຂີ້ຄ້ານ ຫຼື ຜັດມື້ໄປເລື້ອຍໆ, ເຮົາອາດຈະພາດໂອກາດສຳຄັນຫຼາຍຢ່າງທີ່ເຂົ້າມາໃນຊີວິດ. ການປ່ຽນແປງຕົນເອງໃນທາງທີ່ດີ ຕ້ອງເລີ່ມຕົ້ນທີ່ໂຕເຮົາເອງ. ທ້າວແກ້ວໄດ້ຮຽນຮູ້ຈາກຄວາມຜິດພາດຂອງຕົນເອງ ແລະ ຕັດສິນໃຈປ່ຽນແປງ. ນີ້ສະແດງໃຫ້ເຫັນວ່າ ການປັບປຸງຕົນເອງ ຫຼື ແກ້ໄຂນິໄສທີ່ບໍ່ດີ ແມ່ນສິ່ງທີ່ສຳຄັນ ແລະ ສາມາດນຳໄປສູ່ຜົນດີໄດ້. ການມີລະບຽບວິໄນເປັນສິ່ງທີ່ດີ. ເມື່ອທ້າວແກ້ວເລີ່ມຕື່ນເຊົ້າ, ລາວມີເວລາເຮັດສິ່ງຕ່າງໆໄດ້ຫຼາຍຂຶ້ນ, ເຊິ່ງເຮັດໃຫ້ຊີວິດລາວດີຂຶ້ນ. ນີ້ສະແດງເຖິງຄວາມສຳຄັນຂອງການມີລະບຽບວິໄນໃນຊີວິດປະຈຳວັນ. ໂດຍລວມແລ້ວ, ນິທານເລື່ອງນີ້ເປັນການສອນໃຫ້ເດັກນ້ອຍ ແລະ ຜູ້ໃຫຍ່ຮູ້ຈັກເຖິງຄຸນຄ່າຂອງການຕື່ນເຊົ້າ, ຄວາມມີລະບຽບວິໄນ ແລະ ການບໍ່ຜັດມື້ປະກັນພຸ່ງ, ເພື່ອທີ່ຈະບໍ່ພາດສິ່ງດີໆໃນຊີວິດ. ຖ້າເຫັນວ່ານິທານເລື່ອງນີ້ມີຄວາມໝາຍກັບລູກຫຼານທ່ານ, ກະລຸນາກົດໄລ້, ກົດແຊ, ກົດຕິດຕາມ ເພື່ອບໍ່ພາດໃນຄລິບຕໍ່ໄປ.